ສະບາຍດີໝົດທຸກຜູ້ທຸກຄົນເນາະ ມາພົບກັບຂ້າພະເຈົ້າອີກເນາະ ອັນລາຍການເນດພາທ່ຽວເນາະ. ມື້ນີ້ຂ້າພະເຈົ້າຊິພາມາເບິ່ງວິທີຕົ້ມເຫຼົ້າເນາະ ແຕ່ວ່າອັນນີ້ແມ່ນແຕ່ຕົ້ມແລ້ວແລ້ວ ບໍ່ໄດ້ຖ່າຍເບິ່ງຕອນທີ່ວ່າຕົ້ມເນາະ. ນີ້ເຫຼົ້າ 20 ລິດເຫຼົ້າ ຫາກະຕົ້ມໃໝ່ໆ ແຕ່ວ່າເຮົາຊິມາປຸງແລ້ວເນາະ. ນີ້ເນາະ ໝໍ້ກໍຍັງຮ້ອນໆຢູ່ ໃຫ້ຄວັນອອກ. ນີ້ແມ່ນຂີ້ເຫຼົ້າ ດຽວເຮົາມາປຸງກັນເລີຍເນາະ. ຂີ້ເຫຼົ້າກໍຖ່າຍເອົາແຫຼະ. ເອົາ ໂອ້ ຮ້ອນຈັດເລີຍ. ຜູ້ໃດເຄີຍກິນກັບຂີ້ເຫຼົ້ານີ້ ມາຄອມເມັນມາເດີ. ເຮົາກໍປຸງແລ້ວເປັນທີ່ຮຽບຮ້ອຍເນາະ. ອັນໃດ? ມີຫຍັງ? ເວົ້າຜູ້ດຽວ. ເອົາ ຮ້ອນຫຼາຍເຕີບເນາະ. ເອົາ ເຮົາກໍປຸງເປັນທີ່ຮຽບຮ້ອຍແລ້ວ. ຮະ? ເຮົາຂໍຂອບໃຈທີ່ຮັບຊົມຄລິບຈົນຈົບເນາະ. ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີ.